ສະບາຍດີ, 1 ນາທີກັບຈອງນ້ອຍ EP ນີ້ກໍຢູ່ທີ່ໂຄງການດູແລຫົວໃຈເດັກແມ່ນ້ຳຂອງ, ເຊິ່ງໄດ້ລົງກວດສຸຂະພາບຫົວໃຈເບື້ອງຕົ້ນໃຫ້ແກ່ນ້ອງນັກຮຽນໃນເຂດນະຄອນປາກເຊ ເພື່ອຄົ້ນຫາເດັກນ້ອຍທີ່ມີຄວາມສ່ຽງຕໍ່ການເປັນໂລກຫົວໃຈ. ໂຄງການດັ່ງກ່າວແມ່ນການກວດກາສຸຂະພາບຫົວໃຈຢ່າງລະອຽດ ໃຫ້ແກ່ນັກຮຽນໃນໂຮງຮຽນອະນຸບານ ແລະ ມັດທະຍົມຕົ້ນ, ໂດຍມີຈຸດປະສົງເພື່ອຊອກຫາເດັກນ້ອຍທີ່ອາດມີບັນຫາກ່ຽວກັບຫົວໃຈຕັ້ງແຕ່ຕົ້ນ. ເດັກນັກຮຽນທີ່ໄດ້ຮັບການກວດພົບວ່າມີຄວາມສ່ຽງ ຫຼື ມີບັນຫາຫົວໃຈ ຈະສາມາດເຂົ້າຮັບການປິ່ນປົວຟຣີພາຍໃຕ້ທຶນການຊ່ວຍເຫຼືອຂອງໂຄງການ. ເຊິ່ງການລິເລີ່ມດັ່ງກ່າວຖືເປັນໂອກາດສຳຄັນສຳລັບຄອບຄົວທີ່ອາດບໍ່ສາມາດເຂົ້າເຖິງການກວດກາ ແລະ ການປິ່ນປົວໂລກຫົວໃຈໄດ້. ການກວດກາຕັ້ງແຕ່ເນີນໆ ຈະຊ່ວຍໃຫ້ສາມາດປ້ອງກັນ ແລະ ແກ້ໄຂບັນຫາສຸຂະພາບຫົວໃຈທີ່ຮ້າຍແຮງໄດ້ທັນເວລາ. ໂຄງການດູແລຫົວໃຈເດັກແມ່ນ້ຳຂອງສະແດງໃຫ້ເຫັນເຖິງຄວາມມຸ່ງໝັ້ນໃນການດູແລສຸຂະພາບຂອງເດັກນ້ອຍໃນຊຸມຊົນຢ່າງຈິງຈັງ ແລະ ຕໍ່ເນື່ອງນັ້ນເອງ.